ເຂົ້າມາຕົວຈັດການໂຄສະນາແລ້ວເນາະ ເຮົາຈະໄປສ້າງບັນຊີ. ທຳອິດໃຫ້ມາຄລິກໃສ່ບ່ອນຮູບໂປຣໄຟລ໌ເຮົາກ່ອນ ມາເຊັກກ່ອນເນາະວ່າ ເຮົາມີບັນຊີແລ້ວບໍ່ ມີບັນຊີທຸລະກິດແລ້ວບໍ່ເນາະ. ຄືຖ້າວ່າຂຶ້ນແບບນີ້ເນາະ ຢູ່ບ່ອນແຟ້ມຜົນງານທຸລະກິດນີ້ເນາະ ຖ້າມັນມີແບບນີ້ ສະແດງວ່າເຮົາມີໜຶ່ງບັນຊີທຸລະກິດແລ້ວເນາະ ແລ້ວກໍມີໜຶ່ງບັນຊີໂຄສະນາຢູ່ໃນນີ້ເນາະ. ຖ້າໃຜທີ່ມີໜຶ່ງບັນຊີ ຫຼືວ່າມີສອງບັນຊີທຸລະກິດ ໂດຍທີ່ວ່າຍັງບໍ່ມີບັນຊີໂຄສະນາແບບນີ້ນະ ບໍ່ເຫັນຫວາ? ອອກໃໝ່ຫວາ? ອອກເຂົ້າທຳອິດໃໝ່ເລີຍຫວາ? ໂອເຄ ທຳອິດເປີດເຟສຂຶ້ນມາເລີຍເນາະ. ເອົາຕັ້ງແຕ່ເປີດເຟສຂຶ້ນມາ ເຟສທຳມະດາເນາະ. ແມ່ນ ຕົວນີ້ຊິເປັນເຟສບຸກທຳມະດາ ຫຼືເປັນເພຈກໍໄດ້ເນາະ ບໍ່ມີບັນຫາເນາະ. ຊິສະຫຼັບເປັນຕົວໃດກໍໄດ້ ບໍ່ມີບັນຫາເດີ. ເປັນເພຈ ຫຼືເປັນເຟສກໍໄດ້ເນາະ. ໃຫ້ເຂົ້າເມນູນີ້ກໍໄດ້ເນາະ ຫຼືຊິເຂົ້າຢູ່ຂ້າງຊ້າຍມືນີ້ກໍໄດ້ ເພີ່ມເຕີມນີ້ເນາະ ຫາຕົວຈັດການໂຄສະນາ ເຂົ້າບ່ອນໃດກໍໄດ້ເນາະ. ສອງອັນນີ້ມີຄ່າເທົ່າກັນ ຕົວນີ້ນະ ສອງອັນນີ້ມີຄ່າເທົ່າກັນເນາະ ເຂົ້າຢູ່ໃສກໍໄດ້ ຄລິກໃສ່ ເຫັນບໍ່ ຕົວຈັດການໂຄສະນາ. ເຂົ້າມາແລ້ວເນາະ ເຮົາຈະມາສ້າງບັນຊີເນາະ. ບັດນີ້ຖ້າມັນຂຶ້ນແບບນີ້ໃຫ້ເຊື່ອມບັດ ເຮົາກໍປິດອອກກ່ອນກໍໄດ້ເນາະ ເຮົາຍັງບໍ່ເຊື່ອມໃສ່ເທື່ອບັນຊີນີ້. ມັນໂຫຼດແລ້ວໝົດແລ້ວບໍ່ແຕ່ລະຄົນ? ໃຫ້ບ່ອນຮູບໂປຣໄຟລ໌ຂອງເຟສບຸກເຮົານີ້ເນາະ ໃຫ້ຄລິກໃສ່ ຖ້າເຮົາຈະສ້າງບັນຊີເນາະ. ເຂົ້າມານີ້ແລ້ວແມ່ນບໍ່? ແລ້ວມາເບິ່ງຢູ່ບ່ອນແຟ້ມຜົນງານທຸລະກິດນີ້ເນາະ ມັນມີ ຖ້າມັນມີຊື່ຢູ່ລຸ່ມນີ້ເນາະ ໂດຍທີ່ວ່າບໍ່ແມ່ນຊື່ເຟສບຸກຂອງເຮົາເນາະ ສະແດງວ່າຕົວນັ້ນແມ່ນບັນຊີທຸລະກິດເນາະ. ບາງເທື່ອເຮົາສ້າງມາຕອນເຮົາສ້າງເພຈໂດຍທີ່ບໍ່ຮູ້ໂຕກໍມີເນາະ ບາງຄົນສ້າງໄປກົດຕິກໆໆໄປເລີຍ ບໍ່ໄດ້ອ່ານເບິ່ງຫຍັງເນາະ ມັນສ້າງໃຫ້ອັດຕະໂນມັດຮຽບຮ້ອຍແລ້ວເນາະ. ແມ່ນເຮົາຮຽນສ້າງມື້ນັ້ນບໍ່? ຖ້າຢາກສ້າງອີກກໍໄດ້ເນາະ. ໂອເຄ ດຽວເຮົາຈະມາສ້າງເພີ່ມອີກກໍໄດ້ເນາະ. ຕົວຢ່າງເຮົາມີໜຶ່ງເຟສບຸກເນາະ ມັນໃຫ້ ຖ້າວ່າເປັນເຟສບຸກໃຊ້ມາດົນໆເນາະ ບໍ່ຫຼຸດສອງບັນຊີເນາະ ບໍ່ຫຼຸດສອງບັນຊີທຸລະກິດແບບນີ້ເນາະ ມັນໃຫ້ບໍ່ຫຼຸດສອງອັນ ຫຼືຫຼາຍກວ່ານັ້ນເນາະ. ໂອເຄ ມາຕໍ່ບົດຮຽນເຮົາຊັ້ນ. ຖ້າວ່າເຮົາມີແບບນີ້ແລ້ວ ສະແດງວ່າ ນີ້ເນາະ ສັງເກດເບິ່ງຕົວຊື່ບັນຊີທຸລະກິດນີ້ເນາະ ມັນຈະມີໜຶ່ງບັນຊີໂຄສະນາແມ່ນບໍ່? ສະແດງວ່າເຮົາມີສອງບັນຊີໂຄສະນາເນາະ ໜຶ່ງແມ່ນບັນຊີຂອງເຟສບຸກ ສອງແມ່ນບັນຊີໂຄສະນາຂອງບັນຊີທຸລະກິດນີ້ເນາະ. ໂອເຄບໍ່? ບັດນີ້ເຮົາຈະມາສ້າງ ເອົາ ມາສ້າງບັນຊີທຸລະກິດກ່ອນ ເພື່ອໄປສ້າງບັນຊີໂຄສະນາຫັ້ນເນາະ. ອົງປະກອບຂອງບັນຊີທຸລະກິດມັນຈະມີຫຼັກໆເນາະ ໜຶ່ງເພຈ ສອງບັນຊີທຸລະກິດເນາະ ແລ້ວກະມີຂໍ້ມູນອື່ນໆອີກຫຼາຍເນາະ ແຕ່ວ່າສິ່ງທີ່ເຮົາໃສ່ຕ້ອງມີກຽມໄວ້ເນາະ ເບີໂທ ເມວເນາະ ຕົວນີ້ມັນຕ້ອງຖາມແນ່ນອນ ກັບມາສເຕີກາດ ເຮົາຈະເຊື່ອມໃສ່ເນາະ ຖ້າວ່າເຮົາຈະໃຊ້ບັນຊີອ້າງອີງ ເຮົາຕ້ອງເຊື່ອມມາສເຕີກາດໃສ່ ຫຼືວ່າວີຊາຂອງເຮົາ. ໂອເຄເນາະ ມາເລີ່ມສ້າງເລີຍຊັ້ນ ກົດສ້າງແຟ້ມຜົນງານທຸລະກິດນີ້. ແຕ່ກ່ອນມັນຈະບໍ່ຂຶ້ນໃຫ້ແບບນີ້ເນາະ ແຕ່ດຽວນີ້ມັນອັບເດດໃໝ່ມາ ຂຶ້ນແບບນີ້ໃຫ້ເລີຍ. ແຕ່ກ່ອນມັນຈະຂຽນວ່າສ້າງບັນຊີທຸລະກິດຊື່ ດຽວນີ້ມັນສ້າງແຟ້ມຜົນງານທຸລະກິດນີ້ ກົດສ້າງປຶບ ກົດສ້າງແລ້ວເນາະ. ຫຼັງຈາກສ້າງແລ້ວ ຊື່ນີ້ເນາະ ໃຫ້ເຮົາໃສ່ຊື່ທຸລະກິດຂອງເຮົາເນາະ. ຕົວຢ່າງ ບັນຊີນີ້ເຮົາຈະສ້າງມາໃຊ້ສຳລັບເພຈໃດບໍ່ ຫຼືວ່າເຮົາສ້າງມາເພື່ອເຮັດຫຍັງເນາະ ແບບນີ້. ຕົວຢ່າງວ່າ ຕົວນີ້ໄວ້ສຳລັບຍິງ ຫຼືວ່າໃສ່ຊື່ເຮົາໄປກໍໄດ້ ເອົາງ່າຍໆ ຊື່ທຸລະກິດເຮົາເນາະ. ແລ້ວຊື່ນີ້ຫ້າມຊ້ຳເນາະ ແບບນີ້ ບໍ່ໃຫ້ຊ້ຳກັບຄົນອື່ນ. ສະແດງວ່າເຮົາຕ້ອງໃສ່ຊື່ຍາກໆໜ້ອຍໜຶ່ງເນາະ. ຖ້າມັນຊ້ຳປຶບ ໃຫ້ກົດຄູນອອກເນາະ. ຖ້າມັນບອກວ່າຊື່ນີ້ບໍ່ໄດ້ ໃສ່ຊື່ນີ້ບໍ່ໄດ້ເນາະ ໃຫ້ກົດຄູນອອກ ແລ້ວໄປສ້າງໃໝ່. ໂອເຄບໍ່? ດຽວອາຈານຈະອັນນີ້ເບິ່ງ ໃຫ້ເປັນພາສາລາວໄດ້ເນາະ ເປັນພາສາລາວໂລດ. ຕົວຢ່າງວ່າ 11 ໄປກໍໄດ້ ເພື່ອກັນບໍ່ໃຫ້ມັນ ບາງເທື່ອມີຄົນອື່ນຊື່ຄືກັນເນາະ ແບບດຽວກັນເນາະ ມັນກໍໃສ່ໄປ 11 ກັນໄວ້ ເພື່ອບໍ່ໃຫ້ມັນຊ້ຳກັບຄົນອື່ນ ແບບນີ້ກໍໄດ້. ໃສ່ຊື່ແລ້ວ ບາດນີ້ມາໃສ່ຊື່ນາມສະກຸນຂອງເຮົາ ຂຽນເປັນພາສາລາວກໍໄດ້. ເອົາຕົວຢ່າງ ປຶບ ແລ້ວກໍນາມສະກຸນເນາະ. ຈິງກະໃສ່ຊື່ບໍ່ແທ້ກໍໄດ້ ແຕ່ວ່າແນະນຳກໍຢາກໃຫ້ໃສ່ຊື່ແທ້ໄປຫັ້ນແຫຼະເນາະ ກັບຖ້າວ່າເປັນຊື່ສົມບັດແບບນີ້ ບໍ່ໃສ່ກໍໄດ້ເນາະ ຕິດໜີ້ມັນຫຼາຍແລ້ວ ມັນແບນເລີຍເນາະ ມັນແບນຈາກເຟສບຸກເລີຍເນາະ ມັນແບນເນາະ. ຕອນແນະນຳໃຫ້ໃສ່ຊື່ອື່ນເນາະ. ໃສ່ຊື່ອື່ນບໍ່ ຊື່ບໍ່ແທ້ກໍໄດ້ເນາະ ແຕ່ວ່າສ່ວນຫຼາຍອາຈານຈະໃສ່ຊື່ແທ້ນີ້ ແບບນີ້. ແລ້ວກໍເມວຂອງເຮົາເນາະ ເມວນີ້ມາບວກນີ້ຂຶ້ນມາປຶບ ເຮົາພິມໃສ່ກໍໄດ້ເດີ ແຕ່ວ່າອາຈານຈະມາກັອບເອົາ ເພື່ອວ່າ 100% ເນາະ ເປະເລີຍ ບໍ່ມີຜິດເນາະ ມາກັອບເອົາບາດນີ້. ມີຫຼາຍເມວ ເຮົາບໍ່ຈື່ເມວທຸກເມວ. ຖ້າໃສ່ຂໍ້ມູນຄົບແບບນີ້ແລ້ວກໍກົດສ້າງໄປເນາະ ມັນກໍຈະໃຫ້ໄປຂັ້ນຕອນຕໍ່ໄປ. ໂອເຄບໍ່? ສ້າງປຶບ ຖ້າມັນໝູນໆແບບນີ້ ໂອເຄ ຖືວ່າມັນຈະສ້າງໃຫ້ແລ້ວເນາະ ນີ້ ໄດ້ແລ້ວເນາະ. ຖ້າໄດ້ແບບນີ້ແລ້ວ ໃຫ້ຕິກເອົາເພຈໜຶ່ງເນາະ ຄັນບໍ່ຕິກເອົາເພຈ ສະແດງວ່າເຮົາຈະໄປສ້າງໃໝ່ ສ້າງເພຈໃໝ່ເນາະ ຂັ້ນຕອນຕໍ່ໄປອີກ. ຕອນນີ້ຕິກເອົາກ່ອນເນາະ ຕິກເອົາເພື່ອວ່າໃຫ້ມັນອັນນີ້ເລີຍ. ທີ່ຈິງໄປສ້າງເພຈຢູ່ນີ້ກໍສ້າງງ່າຍເນາະ ມີແຕ່ກົດສ້າງເພຈ ເລືອກໝວດໝູ່ ແລ້ວກໍມັນຈະສ້າງໃຫ້ເລີຍເພຈນະ. ຫື ກົດສ້າງແລ້ວຫວາ? ສ້າງແລ້ວມັນບໍ່ເດ້ງຂຶ້ນມາແບບນີ້ຫວາ? ມັນເດ້ງແບບໃດ? ມັນບໍ່ມີເພຈນີ້ເນາະ. ຖ້າບໍ່ມີເພຈບໍ່ເປັນຫຍັງເນາະ ຖັດໄປ ຖັດໄປ. ມີເພຈກໍຕິກເອົາເພຈ ແລ້ວກໍຖັດໄປ. ໂຕນີ້ຄວາມໝາຍເຮົາຈະສ້າງບັນຊີທຸລະກິດນີ້ເນາະ ມາຄວບຄຸມເພຈນີ້ແລ້ວຕອນນີ້ນະ. ເຖິງວ່າເຮົາຊິບໍ່ໄດ້ເປັນແອດມິນ ຖ້າເຮົາມີບັນຊີທຸລະກິດໂຕນີ້ເນາະ ເຮົາສາມາດເຮັດໄດ້ທຸກຢ່າງ ເໜືອກວ່າແອດມິນເພຈອີກເນາະ. ໂອເຄ ຖັດໄປ ໂຕນີ້ເມວເນາະ ຖ້າວ່າມັນໃຫ້ເຮົາໃສ່ເມວແບບນີ້ ຄວາມໝາຍກໍຄືເຮົາຢາກໃຫ້ເຟສບຸກອື່ນເປັນຜູ້ດູແລບັນຊີທຸລະກິດນີ້ຮ່ວມກັບເຮົາເນາະ ຄ້າຍໆວ່າເຮົາເຊີນຄົນອື່ນມາເປັນຜູ້ດູແລເພຈແມ່ນບໍ່? ອັນແຫຼະ ແບບດຽວກັນເນາະ ຄືກັນ ໂຕນີ້ຈະເຊີນ ແຕ່ວ່າຂັ້ນຕອນໂຕນີ້ຈະຢືນຢັນຜ່ານເມວເນາະ ແລ້ວກໍໄປກົດອະນຸມັດ ໄປຍອມຮັບຢູ່ເມວເນາະ ຈະຕ່າງກັນໜ້ອຍໜຶ່ງ. ເຮົາບໍ່ໃສ່ກໍໄດ້ເນາະ ໂຕນີ້ເຮົາສ້າງມາໃສ່ສຳລັບເຮົາຄົນດຽວເລີຍ. ແມ່ນ ຕ້ອງເປັນເມວເຟສບຸກຂອງເຂົາເຈົ້າອີກເນາະ. ຖັດໄປ ກົດຢືນຢັນເລີຍ ຄັນມັນໃຫ້ຢືນຢັນນະ ກົດຢືນຢັນເນາະ. ຖັດໄປແລ້ວ ປຶບ ມັນເດ້ງແບບນີ້ກໍຖືວ່າສ້າງສຳເລັດເນາະ ໃນການສ້າງບັນຊີທຸລະກິດ ແຕ່ຍັງບໍ່ສົມບູນເນາະ ຍັງຫຼາຍຢູ່ເນາະ ຍັງຫຼາຍຢູ່ອີກ. ຍັງຕ້ອງໄປເບິ່ງເພຈເນາະ ຖ້າບໍ່ມີເພຈກໍຕ້ອງໄດ້ສ້າງເພຈໃສ່ ແລ້ວກໍໄປຢືນຢັນເມວເນາະ ເຮົາຕ້ອງໄດ້ໄປຢືນຢັນເມວອີກ. ໃຫ້ກົດດີໂດດບາດໜຶ່ງເດີ ກົດດີໂດດຢູ່ນີ້ເນາະ ຄລິກໃສ່ບ່ອນດີໂດດນີ້ ປຶບ ໂອເຄເນາະ ດີໂດດແລ້ວເນາະ. ມີລູກສອນຢູ່ເທິງສຸດນັ້ນນະ ຢູ່ຂ້າງຍ້ອນກັບຫັ້ນນະ. ໂອເຄ ດີໂດດແລ້ວເນາະ ແລ້ວບາດນີ້ໄປເຂົ້າເມວ ເມວເຮົາຢູ່ໃສ? ເມວຢູ່ໂຄມນີ້ແມ່ນບໍ່? ໄປເຂົ້າເມວເດີແຕ່ລະຄົນ. ໂອ້ ດຽວ ຄັນທາງອັນນີ້ ແຕ່ວ່າຄົນອື່ນບໍ່ຟ້າວເຮັດຫຍັງເດີ ທາງອັນນີ້ແມ່ນມັນມີຕົວເກົ່າເນາະ ຕ້ອງໄດ້ເອົາເມວມາໃສ່ກ່ອນ. ວິທີເອົາໃສ່ເດີ ດຽວຊິບອກ ອັນສະເພາະຄົນດຽວນີ້ເດີ ຄົນອື່ນຖ້າກ່ອນ. ໃຫ້ມາຄລິກໃສ່ຮູບໂປຣໄຟນີ້ເນາະ ແລ້ວມາຄລິກໃສ່ບ່ອນຕັ້ງຄ່ານີ້ເນາະ ຕັ້ງຄ່າ ສະເພາະນິດນີ້ເນາະ ຕັ້ງຄ່າ ຕັ້ງຄ່າໃສ່ບັນຊີທຸລະກິດທີ່ເຮົາມີຫັ້ນເນາະ. ຕັ້ງຄ່າປຶບ ເບິ່ງແຕ່ຊື່ກໍໄດ້ ເບິ່ງເປັນແນວທາງເນາະ. ຕົວນີ້ເຮົາຈະມາແກ້ໄຂເມວເນາະ ເພາະວ່າຂອງລາວ ລາວສ້າງມາກ່ອນໜ້ານີ້ເນາະ ບໍ່ຮູ້ວ່າເມວໃດ ກໍເລີຍມາເຊັກກ່ອນ. ເລື່ອນລົງມາເນາະ ເລື່ອນລົງມາລຸ່ມສຸດ ຫາຄຳວ່າຂໍ້ມູນທຸລະກິດ. ໂອເຄເນາະ ເຫັນເນາະ ຄລິກໃສ່ ແລ້ວເລື່ອນລົງມາລຸ່ມສຸດເນາະ ເລື່ອນລົງມາລຸ່ມສຸດ ມາເບິ່ງເມວນີ້ເນາະ ມັນຍັງບໍ່ໄດ້ຢືນຢັນເມວແມ່ນບໍ່? ເມວ ມີເມວບໍ່ ຫຼືບໍ່ມີ? ຖ້າບໍ່ມີເນາະ ໃຫ້ຄລິກແກ້ໄຂ ແກ້ໄຂເນາະ ແລ້ວພິມເມວໃສ່ ຫຼືໄປກັອບເມວມາ ໄປກັອບເມວມາເນາະ ມາໃສ່. ແຕ່ຂອງອາຈານມີແລ້ວ ອາຈານຈະບໍ່ແກ້ໄຂເນາະ ແນະນຳເປັນອັນນິດຍັງບໍ່ມີຊື່ໆເນາະ. ໃສ່ສອງຊ່ອງໃຫ້ ຄົບແລ້ວກໍບັນທຶກໄປເນາະ ໃສ່ຄືກັນນະ ຢືນຢັນເມວເນາະ. ເຮົາໃສ່ໄປແລ້ວ ມັນຈະໃຫ້ຢືນຢັນອີກເທື່ອໜຶ່ງແມ່ນບໍ່? ໂດຍ ກົດບັນທຶກ. ໂອເຄແລ້ວເນາະ. ບັດນີ້ມາເຂົ້າເມວ ແຕ່ລະຄົນມາເຂົ້າເມວເດີ ຄືຂອງອາຈານບວກມາແລ້ວເນາະ ນີ້ ຄລິກໃສ່ບ່ອນນີ້ ມາເຂົ້າຈີເມວເລີຍ ເຫັນຈີເມວບໍ່? ທາງນີ້ບໍ່ມີໂຄຣມເນາະ ເຂົ້າໄປໂຄຣມ ມີເມວຢູ່ໂຄຣມບໍ່? ເຂົ້າໄປໂຄຣມ ແລ້ວກະຄລິກໃສ່ນີ້ເນາະ ຈີເມວນີ້ ແມ່ນ. ແຕ່ລະຄົນເຂົ້າຈີເມວໄດ້ແລ້ວເນາະ. ເອົາຈີເມວຂອງເຮົາ ເຮົາໄດ້ລັອກອິນເມວໃສ່ບໍ່? ເຂົ້າໂຕທີ່ເມວທີ່ເຮົາໃສ່ຫັ້ນເນາະ ໂຕຕອນເຮົາໃສ່ ຕອນເຮົາສ້າງບັນຊີທຸລະກິດຫັ້ນ ເຮົາເອົາເມວໃດໃສ່ ເຂົ້າໄປໂຄຣມຫັ້ນເນາະ. ໂອເຄບໍ່? ແຕ່ລະຄົນເຂົ້າມາຈີເມວໄດ້ແລ້ວເນາະ. ຫຼັງຈາກເຂົ້າມາໄດ້ແລ້ວ ໃຫ້ມາຄລິກໃສ່ບ່ອນມໍນີ້ ຫຼືວ່າເພີ່ມເຕີມນີ້ເນາະ. ແຕ່ລະຄົນຄລິກໃສ່ເພີ່ມເຕີມແລ້ວເນາະ. ໃຫ້ມາເລືອກອໍເມວເນາະ ຫຼືວ່າອີເມວທັງໝົດຫັ້ນເນາະ. ເຫັນບໍ່? ຕິກໃສ່ເນາະ ປຶບ ແລ້ວມັນຈະຂຶ້ນມາແບບນີ້ໃຫ້ເນາະ. ຖ້າວ່າມັນມີການແຈ້ງເຕືອນຫຼາຍ ມັນກໍຈະຂຶ້ນຫຼາຍເນາະ. ແຕ່ໂຕນີ້ມີໜ້ອຍດຽວເນາະ. ໂຕນີ້ມີຫຼາຍເນາະ ໜ້ອຍດຽວວ່າຊັ້ນ ເຕັມໜ້າເລີຍ. ໂອເຄ ໃຫ້ມາຄລິກໃສ່ຄອນເຟີມນີ້ເນາະ Your Business Email ນີ້ເນາະ. ເບິ່ງໂຕເປັນເຟສບຸກເນາະ ຖ້າມັນຂຶ້ນທຳອິດແບບນີ້ກໍໂອເຄເນາະ. ຄືໂຕນີ້ຫາຄຳວ່າເຟສບຸກທາງໜ້າເນາະ ແລ້ວກໍຫາຄຳວ່າຢືນຢັນອີເມວທຸລະກິດຂອງຄຸນເນາະ ຖ້າເປັນພາສາໄທ. ຖ້າເປັນພາສາອັງກິດແມ່ນ Confirm your business email ເນາະ. ໂອເຄບໍ່? ຕິກໃສ່ ຢືນຢັນເລີຍ Confirm now ຄລິກເນາະ ທັງພາສາອັງກິດ ທັງພາສາໄທ. ຄລິກປຶບ ໂອເຄ ຖືວ່າຢືນຢັນເມວສຳເລັດເນາະ. ຕອນນີ້ຄັນມັນເດ້ງມາເຂົ້າໜ້າ ເປັນຫຍັງຈຶ່ງວ່າໃຫ້ລັອກອິນເຟສໃສ່ໃນອັນນີ້ເນາະ? ມັນຈະເດ້ງມາແບບນີ້ເນາະ. ຄັນມັນເດ້ງມາບໍ່ເຫັນ ມັນກໍຈະຢືນຢັນບໍ່ໄດ້ເນາະ. ມັນຕ້ອງໄດ້ມາຢືນຢັນແບບນີ້. ໂອເຄເນາະ ແຕ່ລະຄົນຢືນຢັນໄດ້ແລ້ວ. ບັດນີ້ເຮົາຈະໄປເບິ່ງເພຈເນາະ. ຖ້າໃຜບໍ່ມີເພຈລະໄປສ້າງເພຈໃສ່ເນາະ. ມາຄລິກບ່ອນນີ້ ເພຈນີ້ເນາະ ເພຈ ຄລິກໃສ່ປຶບ ມີຂອງໃຜແດງບໍ່ ຫຼືວ່າຈາງ? ຖ້າໃຜມີຂຶ້ນວ່າເພີ່ມແບບນີ້ເນາະ ຫຼືວ່າຕ່າງນີ້ກໍຢ່າເນາະ ຫາຄຳວ່າເພີ່ມ ກົດເພີ່ມ. ຖ້າວ່າມັນຍັງບໍ່ມີເນາະ ໃຫ້ກົດສ້າງໃໝ່ ສ້າງເພຈໃໝ່ເລີຍ. ຄືຂອງອາຈານຈະມີແລ້ວເນາະ ແຕ່ວ່າອາຈານແນະນຳຄົນທີ່ບໍ່ມີເນາະ ກໍຄືໃຫ້ເພີ່ມ ແລ້ວກົດສ້າງໃໝ່ເນາະ. ຄືອາຈານຢາກສ້າງໃໝ່ມາເລີຍກໍບໍ່ເປັນຫຍັງເນາະ ສ້າງໃໝ່ມາເລີຍກໍໄດ້. ຖ້າເພີ່ມເພຈແມ່ນກໍລະນີທີ່ເຮົາມີເພຈຢູ່ແລ້ວ ເຮົາຢາກເພີ່ມເພຈໃສ່ເນາະ ກໍໄດ້. ແຕ່ຖ້າວ່າກໍລະນີເຮົາບໍ່ມີ ເຮົາຈະໄດ້ສ້າງໃໝ່ເນາະ ແນະນຳຄົນທີ່ບໍ່ມີເນາະ. ຖ້າວ່າມີກໍມີແຕ່ເຮົາກົດເພີ່ມເນາະ ຕົວຢ່າງກົດເພີ່ມແມ່ນບໍ່ ແລ້ວກໍໄປກັອບເອົາເພຈເຮົາມີຢູ່ໃສ ເຂົ້າໄປເຟສບຸກເນາະ ໄປເບິ່ງເພຈເຮົາ ເພຈທີ່ເຮົາສ້າງມານີ້ເນາະ. ຕົວຢ່າງວ່າ ເອົາເພຈເນາະ ຖ້າວ່າຄົນທີ່ມີຢູ່ແລ້ວເດີ ຕົວຢ່າງ ຕ້ອງການເອົາຕົວນີ້ເນາະ ປຶບ ກັອບປີ້ເອົາຕົວນີ້ໄປ ມາວາງໃສ່ເນາະ ເລືອກເອົາແບບນີ້ ແລ້ວກໍເພີ່ມເພຈເນາະ ມັນກໍຈະເຂົ້າໄປຢູ່ໃນບັນຊີຫັ້ນແລ້ວ. ຖ້າຄົນທີ່ມີເນາະ ຖ້າຄົນທີ່ມີເພຈແລ້ວ ຖ້າໃຜບໍ່ມີ ແນະນຳໃຫ້ສ້າງເພີ່ມກໍໄດ້ເນາະ. ແຕ່ວ່າຖ້າວ່າເພຈຫັ້ນມັນມີບັນຊີທຸລະກິດຢູ່ແລ້ວເນາະ ມັນຈະບໍ່ໃຫ້ ຍ້ອນວ່າມັນຈະບອກວ່າ ເພຈນີ້ມີບັນຊີທຸລະກິດອື່ນແລ້ວແບບນີ້. ອາຈານ ໜຶ່ງເພຈມັນໃຫ້ໜຶ່ງບັນຊີບໍ່? ແມ່ນໆ ໜຶ່ງເພຈມັນໃຫ້ໜຶ່ງບັນຊີເນາະ ແຕ່ວ່າໜຶ່ງບັນຊີມີຫຼາຍເພຈໄດ້. ໂອເຄເນາະ ຕົວຢ່າງ ອາຈານຈະສ້າງມາເພື່ອຄົນທີ່ຍັງບໍ່ມີແມ່ນບໍ່ ຕ້ອງໄດ້ສ້າງເດີ ໃຜທີ່ບໍ່ມີກົດສ້າງໃໝ່. ຕົວນີ້ເຮົາກໍໃສ່ເພຈ ໃສ່ຊື່ເພຈໄປເນາະ ຕົວຢ່າງເຮົາໃສ່ເປັນພາສາລາວກໍໄດ້ ເພຈເຮົາເນາະ ເຮົາຮຽນສ້າງມາແລ້ວເດ້. ຕົວນີ້ຈະໄດ້ໃສ່ແຕ່ຊື່ເພຈກັບໝວດໝູ່ ຄຳອະທິບາຍ ຖ້າຢາກໃສ່ກໍໃສ່ເນາະ ຖ້າບໍ່ຢາກໃສ່ກໍກົດສ້າງໃຫ້ເລີຍຕົວນີ້. ແຕ່ວ່າຊື່ເພຈຫັ້ນຕ້ອງບໍ່ຊ້ຳກັບໃຜ. ບົວວ່າຈັ່ງໃດ ວ່າຊິຖາມຫຍັງມື້ນັ້ນ ລືມແລ້ວ. ໂອເຄ ເອົາ ຕໍ່ ຄັນຊັ້ນໃສ່ຊື່ເພຈເຮົາ ຕົວຢ່າງ ສຽງ ໃສ່ຊື່ຍາວໆໄວ້ແລ້ວເນາະ ເພື່ອບໍ່ໃຫ້ ມັນຈັ່ງບໍ່ຊ້ຳໃຜເນາະ. ແລ້ວກະໝວດໝູ່ຄືເກົ່າເນາະ ຕ້ອງເປັນພາສາໄທເນາະ ຕົວຢ່າງວ່າ ໂຄສະນາການຕະຫຼາດບໍ ແບບນີ້ເນາະ ໃສ່ເພີ່ມກໍໄດ້ເນາະ ແຕ່ຕົວນີ້ຈະໃສ່ປະມານນີ້ເດີ ເພີ່ມກໍໄດ້ ສອນພິເສດອີກ ເອົາ ກົດ next ໄປເນາະ ຫຼືວ່າກົດຖັດໄປຫັ້ນ ຖ້າໃຜທີ່ສ້າງເນາະ ຊື່ນີ້ຕ້ອງບໍ່ຊ້ຳກັບໃຜເນາະ next ປຶບ ແລ້ວໃຫ້ກົດຍອມຮັບນີ້ເນາະ ກົດຍອມຮັບປັບ ແລ້ວກະກົດສ້າງເພຈເນາະ ມັນກໍຈະໃຊ້ເວລາໜ້ອຍໜຶ່ງເນາະ ໃນການສ້າງເພຈ ຄືກັນກັບເຮົາສ້າງຢູ່ ເຮົາຮຽນສ້າງຫັ້ນແຫຼະເນາະ ແຕ່ຕົວນີ້ຈະງ່າຍກ່ອນ ກໍຄືແຄ່ສ້າງຢູ່ນີ້ເນາະ ແລ້ວໄປຕັ້ງຄ່າເອົາຕາມຫຼັງເນາະ ຈະບໍ່ໄດ້ເຂົ້າຂັ້ນຕອນຕໍ່ໄປຄືກັບຕອນເຮົາສ້າງຫັ້ນ ກໍມີແຕ່ກົດຮຽບຮ້ອຍ ຖືວ່າຈົບເນາະ. ແມ່ນ ຖ້າວ່າເຮົາມີເພຈຢູ່ແລ້ວ ເຮົາກໍກັອບມາໃສ່. ໂອເຄເນາະ ຕົວສ້າງເພຈ ບາດນີ້ມາຕໍ່ຕົວບັນຊີເນາະ ເພາະວ່າຫຼັກໆເຮົາຈະສ້າງບັນຊີຕົວນີ້ມາຍິງໂຄສະນາເນາະ ເຮົາໄດ້ບັນຊີທຸລະກິດແລ້ວ ເຮົາຈະມາສ້າງບັນຊີໂຄສະນາເນາະ. ຄລິກບ່ອນບັນຊີໂຄສະນາ ຄລິກໃສ່. ໂອເຄເນາະ ຂອງແຕ່ລະຄົນຂຶ້ນແບບນີ້ບໍ່? ມີໄຟແດງບໍ່? ມີໄຟແດງມາກ ຊິນະຄອນແດງນີ້ຕ້ອງໄດ້ຍື່ນອຸທອນແຫຼະເນາະ. ລຸ່ມເພຈເນາະ ມັນຈະມີບັນຊີໂຄສະນາ. ໂອເຄເນາະ ກົດສ້າງເລີຍ ກົດເພີ່ມເນາະ ແລ້ວກະສ້າງບັນຊີໃໝ່ເນາະ ຕົວນີ້ເຮົາຈະສ້າງໃໝ່. ເຮົາຖ້າວ່າມີຂອງຄົນອື່ນເນາະ ເພີ່ມໄດ້ບໍ່? ກໍເພີ່ມໄດ້ເນາະ ຕົວນີ້ ແຕ່ວ່າຕົວນີ້ຈະສ້າງໃໝ່ຊະເນາະ ເຮົາສ້າງໃໝ່ເລີຍ. ເອົາເພຈຕົວເກົ່າກໍໄດ້ ໂອເຄ ແລ້ວມາສ້າງບັນຊີນີ້ ກົດເພີ່ມແລ້ວກົດສ້າງ. ແມ່ນນີ້ເນາະ ເບິ່ງກ່ອນກໍໄດ້ ຄລິກເພີ່ມເນາະ ແລ້ວກົດສ້າງບັນຊີໂຄສະນາໃໝ່ ປຶບ ໂອເຄເນາະ ແລ້ວມາໃສ່ຊື່ ຕົວນີ້ຊິໃສ່ຊື່ຄືກັນກໍໄດ້ເນາະ ຫຼືວ່າຊິໃສ່ຕ່າງກໍໄດ້ ບໍ່ເປັນຫຍັງເນາະ ຊື່ໂຄສະນານີ້ຊ້ຳກັນໄດ້ເນາະ ຊື່ໂຄສະນານີ້ ຊື່ບັນຊີໂຄສະນາ ຫຼືວ່າຊື່ໂຄສະນາຊື່ເນາະ ບັນຊີອັນນີ້ ຊື່ບັນຊີໂຄສະນານີ້ສ້າງຊ້ຳກັນໄດ້ເນາະ ຊື່ມັນນີ້ ເພາະວ່າມັນຈະ ID ມັນຈະຕ່າງກັນຢູ່ແລ້ວເນາະ ມັນຈະບໍ່ຊ້ຳກັບໃຜ ID ມັນເວລາສ້າງມາ ຕົວຢ່າງ ຊິໃສ່ຊື່ຄືກັນກໍໄດ້ຊະເນາະ ວ່າມັນເບິ່ງງ່າຍເວລາເຮົາກວດ. ລະອຽດກໍໄດ້ ໂອເຄ ຕັ້ງຊື່ແລ້ວແມ່ນບໍ່? ມາເລືອກໂຊນເວລາເນາະ ຄືເກົ່າ ໂຊນເວລາຂອງດາວເຮົາແມ່ນຫຍັງເນາະ? ໂມງທີ 7 ເນາະ ເດີນກາຍລະ ເລືອກເອົາບາງກອກເນາະ ຄັນບໍ່ເຫັນວຽງທຽນ ເຮົາເລືອກເອົາບາງກອກໄປກ່ອນ ແລ້ວກໍສະກຸນເງິນ ເຮົາຕ້ອງການໃຫ້ເປັນສະກຸນເງິນຫຍັງ? ບາດບໍ ຫຼືໂດລາ? ໂດລາ ເຮົາກໍເອົາໂດລາເນາະ ແລ້ວກໍຖັດໄປ ໂຕນີ້ໂຊນເວລານີ້ເລືອກໃຫ້ຖືກເນາະ ແລ້ວກໍມັນຈະມີຂັ້ນຕອນຕໍ່ໄປເນາະ ຈະແນະນຳ ຖ້າໃຜຊິໃສ່ເປັນປະເທດໄທແບບນີ້ ຈະມີພາສີເນາະ ເວລາຍິງໂຄສະນາທຸກຄັ້ງ ຕົວຢ່າງຍິງ 10 ຫຼຽນກໍຊິໄດ້ຈ່າຍ 10 ຫຼຽນປາຍໜ້ອຍໜຶ່ງເນາະ. ເອເຊຍ ບາງກອກ ເຫັນບໍ່ແຕ່ລະຄົນ? ຖັດໄປ ຖ້າວ່າໂຕນີ້ແລ້ວ ແມ່ນ ສ້າງບັນຊີໂຄສະນາໃໝ່ ເຮົາຈະບໍ່ໄປເພີ່ມເນາະ ໂຕນີ້ ກົດສ້າງເລີຍ ເພື່ອວ່າຈະຮູ້ເນາະ. ຖັດໄປ ແລ້ວໂຕນີ້ໃຫ້ເຮົາເລືອກເອົາທຸລະກິດຂອງສັນ ເລືອກເອົາທຸລະກິດຂອງສັນນີ້ເນາະ. ໂອເຄເນາະ ຄລິກສ້າງເນາະ ປຶບ ມັນຈະໃຊ້ເວລາໜ້ອຍໜຶ່ງເນາະ ສ້າງ ຖ້າຂຶ້ນມາແບບນີ້ໃຫ້ແລ້ວ ເຮົາກໍຄລິກເລືອກເອົາທັງໝົດເນາະ ເອົາສິດທຸກຢ່າງເນາະ ຕິກເລືອກທັງໝົດ ແລ້ວກໍເປີດສິດທຸກຢ່າງເນາະ. ຈັດການບັນຊີໂຄສະນາເນາະ ແບບນີ້ ສິດການເຂົ້າເຖິງບາງສ່ວນນີ້ເອົາທຸກຢ່າງໝົດເລີຍ. ໂອເຄບໍ່? ແລ້ວກົດກຳນົດເນາະ ຖ້າຕິກເລືອກທັງໝົດເດີ ເບິ່ງຕາມນີ້ເດີ ຕິກເລືອກທັງໝົດໃຫ້ຄົບຕາມນີ້ເນາະ ແລ້ວກຳນົດ. ໂອເຄບໍ່? ແລ້ວມັນຈະໃຫ້ເພີ່ມບັດມາສເຕີກາດໃສ່ແມ່ນບໍ່? ຖ້າເຖິງເຮົາຈະຍັງບໍ່ເພີ່ມ ແຕ່ວ່າໃຫ້ກົດເພີ່ມຂໍ້ມູນໄປກ່ອນເນາະ ເພື່ອໄວ້ໄປແປງໂຊນເວລາເນາະ ໃຫ້ເປັນວຽງທຽນເຮົາເລີຍ ແລ້ວກໍໄປເລືອກປະເທດເຮົາໃຫ້ມັນຖືກເນາະ ເພາະວ່າຄັນມັນບໍ່ຖືກແລ້ວ ມັນຈະມີຜົນຕໍ່ເມື່ອການຊຳລະເງິນນັ້ນເນາະ. ວຽງທຽນເພີ່ມໄປເລີຍເນາະ ຖ້າໃຜອັນນີ້ແລ້ວ ເພີ່ມຂໍ້ມູນການຊຳລະເງິນເນາະ ແລ້ວມັນຈະມີຂຶ້ນປະເທດພູມິພາກນີ້ເນາະ ເປັນລາວບໍ່ ຄັນບໍ່ເປັນລາວຕ້ອງເລື່ອນຫາລາວໃຫ້ເຫັນເນາະ. ໂອເຄ ເຂດນີ້ເຮົາຈະມາເລືອກເນາະ ໃຫ້ມັນເປັນວຽງທຽນ ເລື່ອນລົງໜ້ອຍໜຶ່ງ ເລື່ອນລົງໜ້ອຍໜຶ່ງເນາະ ຫາຄຳວ່າວຽງທຽນນີ້ເນາະ ນີ້ ເລື່ອນລົງໜ້ອຍດຽວເນາະ ບໍ່ຕ້ອງເລື່ອນຫຼາຍ ຫຼືຖ້າເປັນພາສາໄທກໍພິມໃສ່ເນາະ ສະຫຼະເອ ຕົວວໍ ສະຫຼະອີ ຕົວຍໍ ຕົວງໍເນາະ ແບບນີ້ ມັນກໍຂຶ້ນວຽງຈັນໃຫ້ເນາະ. ຖ້າເປັນພາສາໄທແມ່ນວຽງຈັນເນາະ ຖ້າເປັນພາສາຫວຽດກໍແມ່ນວຽງຈັນຄືກັນເນາະ ຂຽນເປັນພາສາຫວຽດ ແຕ່ຖ້າເປັນພາສາອັງກິດແມ່ນວຽງທຽນເນາະ. ໂອເຄບໍ່? ຕິກເອົາ. ທັນບໍ່? ຖ້າແລ້ວກົດຖັດໄປໄດ້ເນາະ. ຮອດຂັ້ນຕອນນີ້ເນາະ ກໍມີແຕ່ໄປເຊື່ອມບັດໃສ່ເນາະ ແຕ່ວ່າຕອນນີ້ອາຈານຈະຍັງບໍ່ເຊື່ອມບັດເທື່ອເນາະ. ເຊື່ອມບໍ່ອອກ. ໂອ້ຍ ກົດຄູນອອກເລີຍ ຄູນປຶບ ມັນກໍຈະກົດອອກອີກເນາະ. ນີ້ ຖືວ່າສຳເລັດແລ້ວເນາະ ສ້າງບັນຊີແລ້ວ ເພຈກໍເອົາໃສ່ແລ້ວ ບັນຊີໂຄສະນາກໍໄດ້ແລ້ວ. ບັດນີ້ເຮົາຈະໄປຍິງເນາະ ບັດນີ້ ແຕ່ວ່າມັນຍັງບໍ່ສົມບູນເນາະ ຕ້ອງໄປແກ້ໄຂໃຫ້ສົມບູນອີກກ່ອນ. ໂຕນີ້ເຮົາສ້າງມາແລ້ວ 99.9% ແລ້ວເນາະ ຍັງອີກ 0.1. ໂດຍ ຕິກອອກເລີຍ ແຕ່ລະຄົນຕິກອອກແລ້ວເນາະ. ບັດນີ້ມາກັບໄປ ຄລິກໃສ່ເຄື່ອງມືທັງໝົດນີ້ ເຮົາຈະກັບໄປ ຄລິກໃສ່ເຄື່ອງມືທັງໝົດເນາະ ແລ້ວມາຄລິກໃສ່ຕົວຈັດການໂຄສະນາບັດນີ້ ເຫັນບໍ່? ຄລິກໃສ່ ໂອເຄ ມັນຂຶ້ນແບບນີ້ບໍ່ ຂອງແຕ່ລະຄົນເນາະ? ຖ້າມັນຂຶ້ນແບບນີ້ເນາະ ໃຫ້ກົດຄູນອອກກ່ອນ ແລ້ວກໍມາເລືອກຢູ່ບ່ອນບັນຊີນີ້ເນາະ ຫຼືວ່າຊິເລືອກຢູ່ນີ້ກໍໄດ້ເດີ ໂຕນີ້ເນາະ ໂຕເຮົາສ້າງມາໃໝ່ແມ່ນບໍ່? ບັນຊີທຸລະກິດນີ້ ເຮົາຊິຄລິກໃສ່ຊື່ ຄລິກໃສ່ບ່ອນບັນຊີທຸລະກິດກໍໄດ້ເດີ ບໍ່ແມ່ນຄລິກບ່ອນຕັ້ງຄ່າເດີເນາະ ຄັນຈະຄລິກຢູ່ນີ້. ແຕ່ຖ້າອັນນີ້ມາຄລິກຢູ່ນີ້ເລີຍກໍໄດ້ ມາເລືອກຢູ່ບ່ອນບັນຊີນີ້ເນາະ ສັງເກດເບິ່ງຢູ່ເທິງນີ້ນະ ບັນຊີໂຄສະນານີ້ເນາະ ຕົວເທິງນີ້ເປັນບັນຊີໂຄສະນາເນາະ ຕົວນີ້ແມ່ນບັນຊີທຸລະກິດກັບບັນຊີເຟສບຸກຫັ້ນເນາະ. ຕອນນີ້ເຮົາມີສາມອັນແມ່ນບໍ່? ໜຶ່ງບັນຊີໂຄສະນາ ໜຶ່ງບັນຊີໂຄສະນາ ແລ້ວກໍໜຶ່ງບັນຊີໂຄສະນາເນາະ ສະແດງວ່າເຮົາມີສາມບັນຊີໂຄສະນາແລ້ວ. ເຮົາຈະມາເຊັກຢູ່ນີ້ເນາະ ຄັນເຮົາຢາກຮູ້ວ່າເຮົາມີສາມອັນແທ້ບໍ່ ຄລິກໃສ່ນີ້ເນາະ ປຶບ ແລ້ວກໍດູບັນຊີໂຄສະນາເພີ່ມເຕີມ ຄລິກໃສ່ ເລື່ອນເບິ່ງບາດນີ້ເນາະ ໜຶ່ງ ສອງ ສາມ ແມ່ນບໍ່ເນາະ? ຄືຕົວນີ້ເປັນຂອງເຟສບຸກ ຕົວນີ້ເປັນບັນຊີທີ່ເຮົາສ້າງມາໃໝ່ເບິ່ງໜຶ່ງນີ້ເນາະ ຕົວນີ້ແມ່ນເຮົາສ້າງກ່ອນໜ້ານີ້. ຄລິກໃສ່ຕົວທີ່ເຮົາສ້າງໃໝ່ລ່າສຸດເລີຍເນາະ ເຮົາຈະໄປແກ້ໄຂໃຫ້ມັນສົມບູນເນາະ ມັນຍັງບໍ່ສົມບູນ ຄລິກໃສ່ມັນເນາະ ໂອເຄບໍ່? ຄລິກໃສ່ປຶບ ມັນຈະຂຶ້ນມາໃຫ້ປະມານນີ້ເນາະ. ຖ້າເບິ່ງນີ້ກໍເລື່ອນເມົາສ໌ອອກມາເນາະ ກົດຄູນອອກໄປຕົວນີ້ ຄັນມັນບັງ ກົດຄູນອອກໄປເນາະ ຕົວມັນຂຶ້ນມາແບບນີ້ ມັນບອກວ່າອັບເດດກ່ຽວກັບບັນຊີໂຄສະນາອີ່ຫຍັງ ກໍອ່ານເບິ່ງໜ້ອຍໜຶ່ງເນາະ. ຄັນວ່າອັນນີ້ ຄັນໂອເຄ ເຮົາຮູ້ແລ້ວ ເຮົາກໍຂ້າມ ເຮົາກໍກົດຄູນອອກເນາະ ແບບນີ້. ຂຶ້ນແບບນີ້ຫວາ? ໂອເຄ ຖ້າແບບນີ້ເນາະ ຕົວນີ້ການເບິ່ງຂໍ້ມູນເພີ່ມເຕີມທຸລະກິດຂອງຄຸນ ທຸລະກິດ ມັນກະຊື່ບັນຊີໂຄສະນາຂອງເຮົາເນາະ ເນັ້ນເລື່ອງການເມືອງບໍ່ເນາະ ປະເດັນການເມືອງສັງຄົມອີ່ຫຍັງບໍ່? ຖ້າເຮົາບໍ່ເນັ້ນ ກະກົດໃໝ່ໄປເນາະ. ເຮົາຈະບໍ່ໄດ້ຍິງເລື່ອງການເມືອງອີ່ຫຍັງເນາະ ເຮົາຍິງຂາຍສິນຄ້າເຮົາ ກົດໃໝ່. ໂອເຄບໍ່? ລະບັດນີ້ເຂົາຍັງບໍ່ເຊື່ອມເນາະ ມັນກໍຈະຂຶ້ນແບບນີ້ ກົດຄູນອອກໄປກ່ອນກໍໄດ້. ບັດນີ້ມັນຍັງບໍ່ສຳເລັດເນາະ ແຕ່ວ່າເຮົາສ້າງໂຄສະນາໄດ້ບໍ່? ສ້າງໄດ້ເນາະ ແຕ່ມັນຍັງຍິງບໍ່ໄດ້ເນາະ ມັນຈະໃຫ້ເຮົາໄປຢືນຢັນໃຫ້ສົມບູນກ່ອນເນາະ ບັນຊີໃຫ້ສຳເລັດກ່ອນ. ຄືມັນບອກວ່າໄປທີ່ພາບລວມບັນຊີເນາະ ຫຼືເຮົາຊິຄລິກໄປບ່ອນພາບລວມບັນຊີເລີຍກໍໄດ້ເດີ ຢູ່ນີ້ອັນດຽວກັນເນາະ ຄລິກນີ້ກໍໄດ້ ຫຼືຊິຄລິກສ້າງ ແລ້ວກໍມັນຈະບອກວ່າ ໄປທີ່ພາບລວມບັນຊີ ຕົວໃດກໍໄດ້ເນາະ ມີຄ່າເທົ່າກັນ ມັນຈະໄປບ່ອນດຽວກັນໝົດທັງສາມເນາະ. ໂອເຄບໍ່? ແຕ່ອາຈານຈະຄລິກຕົວນີ້ເນາະ ຕົວຢ່າງ ຄລິກສ້າງນີ້ກໍໄດ້ເນາະ ປຶບ ມັນຈະເດ້ງໄປ. ແຕ່ລະຄົນເດ້ງມານີ້ບໍ່? ຕົວນີ້ໃຜທີ່ມັນໃຫ້ໃສ່ເມວ ໃສ່ເບີເນາະ ເມວແມ່ນເຮົາຢືນຢັນໝົດແລ້ວເນາະ ກໍມີແຕ່ເອົາເພີ່ມເບີໃສ່ເນາະ. ຄືວິທີການຊຳລະເງິນນີ້ຂອງແຕ່ລະຄົນຈະມີຄືກັນແຫຼະເນາະ ຖ້າໃຜທີ່ເຊື່ອມແລ້ວມັນກໍຂຶ້ນຕິກໃຫ້ເນາະ ຖ້າເຮົາຍັງບໍ່ເຊື່ອມແບບນີ້ ເຮົາກົດຂ້າມໄປໄດ້ເນາະ ຕົວນີ້ຂ້າມໄດ້ເນາະ ຂ້າມໄດ້ສະເພາະອັນດຽວນີ້ ຂ້າມໄປກ່ອນ. ແລ້ວກະເພຈເນາະ ຄືເພຈບາງໜຶ່ງເຮົາມີ ເຮົາຕິກເອົາອັນໜຶ່ງເນາະ ແລ້ວເຮົາມາສ້າງເພີ່ມອັນໜຶ່ງ ມັນກໍຈະມີຂຶ້ນສອງອັນແມ່ນບໍ່? ເຮົາກົດຢືນຢັນທັງສອງເພຈນີ້ນະ ກົດຢືນຢັນໄປ. ຂອງແຕ່ລະຄົນຂຶ້ນແບບນີ້ບໍ່ ຫຼືວ່າໃຫ້ໃສ່ເບີ? ຖ້າໃຫ້ໃສ່ເບີກໍໃສ່ເບີເດີເນາະ ໃຜທີ່ໃຫ້ໃສ່ເບີກໍພິມ ເອົາເບີໃສ່. ກົດເພີ່ມ ກົດເພີ່ມແລ້ວກໍໄປເລືອກລະຫັດປະເທດເຮົາເນາະ. ຖ້າໃຜທີ່ໃຫ້ສ້າງເພຈ ຕ້ອງໄປກົດສ້າງເພຈກ່ອນເນາະ ໄປຄລິກໃສ່ ມັນຈະເດ້ງໄປບ່ອນໜ້າເບິ່ງໜຶ່ງກ່ອນໜ້ານີ້ແຫຼະເນາະ ທີ່ວ່າອາຈານວ່າໃຜບໍ່ມີແລ້ວໃຫ້ສ້າງໃສ່ ຫຼືວ່າໃຫ້ເພີ່ມໃສ່ເນາະ. ຄັນມັນບໍ່ມີໃຫ້ສ້າງໃໝ່ເນາະ ເພາະວ່າຖ້າມັນບໍ່ຄົບຕາມນີ້ເນາະ ມັນຈະໄປຍິງໂຄສະນາ ຍິງໄດ້ຢູ່ເນາະ ຕົວເພຈນີ້ ແຕ່ວ່າຂໍ້ມູນອື່ນໆຫັ້ນ ຕົວຫັ້ນໜ້າຈະມີ ປັດຈຸບັນເຮົາມີເພຈຈັກອັນ? ສອງເພຈ ສອງເພຈຫັ້ນໜ້າຈະໄດ້ຢູ່ອັນໜຶ່ງເນາະ ອັນໜຶ່ງໜ້າຈະຍັງໄດ້ ແຕ່ວ່າອັນໜຶ່ງຫັ້ນ ຕອນນີ້ເຮົາມີສອງບັນຊີໂຄສະນາແລ້ວແມ່ນບໍ່? ສາມ ສາມແມ່ນບໍ່? ສາມກັບຂອງເຟສບຸກແມ່ນບໍ່? ທາງທີ່ດີສ້າງໃໝ່ເລີຍກໍໄດ້ເນາະ ເພາະວ່າໜຶ່ງໃນເພຈ ໜຶ່ງໃນສອງຫັ້ນ ມັນມີຂອງອີກເພຈໜຶ່ງ ຂອງບັນຊີໜຶ່ງແລ້ວເນາະ ເຮົາຈະເອົາມາບໍ່ໄດ້ເນາະ ຄັນມັນມີແລ້ວ. ຄລິກໄປສ້າງໃໝ່ເລີຍກໍໄດ້. ຕົວເພຈຫັ້ນຖ້າມີໃຫ້ກົດຢືນຢັນເນາະ ຄືມື້ໜຶ່ງອາຈານກົດຢືນຢັນໄປແລ້ວເນາະ. ກົດກັບມາກໍໄດ້ເນາະ ຄັນເຮົາອັນນີ້ແລ້ວ.